ມື້ນີ້ຄິດຢາກກິນເຫຼົ້າ ເລີຍຊິມາເຮັດກິນເອງ. ກ່ອນອື່ນກໍມາລ້າງຊີ້ນງົວກ່ອນ, ຂ້ອຍເລືອກເອົາຊີ້ນສັນມັນຈັ່ງອ່ອນ. ຫຼັງຈາກນັ້ນກໍຈະມາເອືອບຊີ້ນ, ປຸງລົດດ້ວຍເກືອ, ນ້ຳຕານ, ເບກກິງໂຊດາ, ນ້ຳຫອຍ, ຄະນໍ ແລະ ພິກໄທ. ຄົນເຄື່ອງປະສົມທັງໝົດໃຫ້ເຂົ້າກັນ ແລ້ວພັກໄວ້ໃນຕູ້ເຢັນ 1 ຊົ່ວໂມງ. ລະຫວ່າງນັ້ນກໍຈະມາກຽມຜັກໃສ່ລາວູ, ລ້າງໃຫ້ສະອາດ ແລ້ວກໍມາຊອຍ. ມີຫົວກະໂລດ, ມັນຝຣັ່ງ ແລະກໍຫອມບົວໃຫຍ່. ມັນຝຣັ່ງຫຼັງຈາກປອກເປືອກແລ້ວ ຢ່າລືມໃສ່ນ້ຳເກືອເດີ ຈັ່ງບໍ່ດຳ. ບາດນີ້ມາເບິ່ງວິທີການເຮັດ. ຜັດເນີຍໃສ່ກັບກະທຽມໃຫ້ຫອມ. ເນີຍຈະເປັນເນີຍຈືດ ຫຼື ເນີຍເຄັມກໍໄດ້. ຜັດໃຫ້ໄດ້ກິ່ນຫອມ ແລ້ວກໍເອົາຊີ້ນທີ່ເຮົາໝັກໄວ້ລົງໄປ. ຄົນໄປເລື້ອຍໆຈົນຊີ້ນປ່ຽນສີ ແລ້ວເຮົາກໍໃສ່ຊອດໝາກເລັ່ນ. ຖ້າໃຜຢາກໃສ່ໝາກເລັ່ນສົດກໍປັ່ນໃສ່ໄດ້ເລີຍ. ຊອດໝາກເລັ່ນຂ້ອຍຈະໃຊ້ຍີ່ຫໍ້ນີ້ເດີ ເຂັ້ມຂຸ້ນດີ. ຄົນຊອດໝາກເລັ່ນກັບຊີ້ນໃຫ້ເຂົ້າກັນດີແລ້ວ ຖອກນ້ຳຕື່ມໃສ່ 2 ລິດ, ຕຸນປະໄວ້ 1 ຊົ່ວໂມງ ແລ້ວຈຶ່ງເອົາກະໂລດກັບຫອມບົວໃຫຍ່ໃສ່ລົງໄປ. ຕົ້ມຕໍ່ໄປອີກ 15 ນາທີ ແລ້ວກໍເປັນຄິວຂອງມັນຝຣັ່ງ. ຕົ້ມໄປອີກ 15 ນາທີໃຫ້ມັນຝຣັ່ງເປື່ອຍ. ຕອນນີ້ໃຫ້ຊິມເບິ່ງ ໃຜມັກລົດຊາດແນວໃດປຸງຕາມໃຈຊອບ. ສັງເກດເບິ່ງນ້ຳມັນຂຸ້ນກໍຖືວ່າໃຊ້ໄດ້ແລ້ວ. ຕັກພ້ອມເສີບ. ອາຫານງານດອງໃນຊ່ວງເຂົ້າພັນສາ. ລອງໄປເຮັດກິນເບິ່ງເດີທຸກຄົນ. ເອັນຈອຍ.